ລາວເປີດໂຮງງານກັ່ນຫຼອມວັດຖຸມີຄ່າແຫ່ງທຳອິດຂອງປະເທດ. ສະໜັບສະໜູນຂ່າວໂດຍ ເປັບຊີ. ເປີດຢ່າງເປັນທາງການ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ປູທາງສ້າງໂອກາດໃຫ້ລາວກ້າວເຂົ້າສູ່ຕະຫຼາດ ແລະ ອຸດສາຫະກຳຄຳລະດັບໂລກ. ພິທີທາງການໄດ້ຈັດຂຶ້ນໃນວັນທີ 27 ມີນາ 2026 ທີ່ນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ, ມີບັນດາທ່ານການນຳພັກລັດ, ທູດ, ທູຕານຸທູດ, ຕະຫຼອດຜູ້ປະກອບການຫຼາຍພາກສ່ວນເຂົ້າຮ່ວມ. ທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດ PTL Holding ຈຳກັດ ກ່າວວ່າ ເປັນເວລາຫຼາຍສິບປີທີ່ປະເທດເຮົາຈຳເປັນໄດ້ສົ່ງອອກແຮ່ຄຳໃນຮູບແບບວັດຖຸດິບໄປກັ່ນຫຼອມຢູ່ຕ່າງປະເທດ, ແຕ່ໃນມື້ນີ້ເປັນຕົ້ນໄປ, ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ຈະຂໍປະຕິບັດໜ້າທີ່ປະກອບສ່ວນຊ່ວຍປະເທດຊາດ ໃນວຽກງານການກັ່ນຫຼອມວັດຖຸດິບແຮ່ຄຳທີ່ຂຸດຄົ້ນໄດ້ຈາກພາຍໃນ ແລະ ຕ່າງປະເທດ ເພື່ອປົດລັອກອຸປະສັກ ແລະ ສິ່ງທ້າທາຍທີ່ຕິດພັນກັບທ່າແຮງຂອງອຸດສາຫະກຳແຮ່ທາດ ກໍຄືຄຳ ໃຫ້ເກີດປະສິດທິພາບ ແລະ ຜົນປະໂຫຍດສູງສຸດ, ກ້າວໄປສູ່ການເປັນໜຶ່ງໃນຂະແໜງເສດຖະກິດປາຍແຫຼມ, ນຳເອົາຈຸດແຂງທີ່ມີເພື່ອສ້າງໃຫ້ເປັນຈຸດຂາຍ, ຍົກລະດັບຕໍ່ຍອດຄຸນນະພາບຄຳລາວຈາກແຮ່ທາດໃນດິນ ໃຫ້ກາຍເປັນຊັບສິນຄັງສະສົມສຳຮອງຂອງຊາດ ເພື່ອພ້ອມຮັບມືກັບທຸກໆສະຖານະການຄວາມຜັນຜວນຂອງເສດຖະກິດໂລກຢ່າງມີສະຖຽນລະພາບ ແລະ ທ່າອ່ຽງທີ່ດີ. ການເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຕັ້ງໃຈອັນແຮງກ້າ ທີ່ຈະຕອບສະໜອງໃຫ້ໄດ້ຕາມນະໂຍບາຍອັນສ່ອງໃສຂອງພັກ ແລະ ລັດຖະບານ ໃຫ້ທັນກັບສະພາບການ. ໂຮງງານແຫ່ງນີ້ໄດ້ຕິດຕັ້ງຫ້ອງທົດລອງວິເຄາະ ແລະ ເຄື່ອງຈັກລະບົບອັດຕະໂນມັດທີ່ທັນສະໄໝ, ປອດໄພ, ມີຄວາມແມ່ນຢຳສູງ ແລະ ເປັນມິດກັບສິ່ງແວດລ້ອມ, ຮັບປະກັນການຜະລິດທີ່ສະອາດ, ປາສະຈາກການທຳລາຍທຳມະຊາດ, ເຊິ່ງມີກຳລັງການຜະລິດ ແລະ ການກັ່ນຫຼອມຄຳໄດ້ສູງເຖິງ 150 ໂຕນຕໍ່ປີ, ສາມາດກັ່ນຫຼອມຄວາມບໍລິສຸດຂອງຄຳໄດ້ຢ່າງໜ້ອຍ 99.99 ສ່ວນຮ້ອຍ ແລະ 99.999 ສ່ວນຮ້ອຍ ອັນເປັນມາດຕະຖານທີ່ທົ່ວໂລກຍອມຮັບ ແລະ ຊື້ຂາຍແລກປ່ຽນໝູນວຽນໄດ້ຢ່າງຄ່ອງຕົວໃນຕະຫຼາດຄຳໂລກ. ນີ້ຄືການຢັ້ງຢືນວ່າ ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນລິບເມີແຫ່ງນີ້ ເປັນໂຮງງານອຸດສາຫະກຳກັ່ນຫຼອມຄຳແຫ່ງທຳອິດ ແລະ ແຫ່ງດຽວໃນປະເທດລາວ ທີ່ໄດ້ມາດຕະຖານສາກົນ ທີ່ຈະສາມາດຍົກລະດັບມາດຕະຖານຄຸນນະພາບຄຳລາວໄປເທົ່າທຽມໄດ້ກັບຄຳໂລກ. ທ່ານກ່າວອີກວ່າ ການພັດທະນາສ້າງຄວາມເຂັ້ມແຂງໃຫ້ແກ່ເສດຖະກິດມະຫາພາກ ຖືໄດ້ວ່າເປັນບຸລິມະສິດອັນດັບຕົ້ນໆຂອງຊາດ. ດັ່ງນັ້ນ, ໂຮງງານກັ່ນຫຼອມວັດຖຸມີຄ່າແຫ່ງນີ້ ຈຶ່ງຖືເປັນໂຄງລ່າງພື້ນຖານຫົວໃຈ ທີ່ຈະເຊື່ອມຕໍ່ ແລະ ເຮັດວຽກປະກອບເຂົ້າຮ່ວມກັນກັບທະນາຄານຄຳລາວ ຢ່າງເປັນລະບົບນິເວດດຽວກັນ, ແນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງແຫ່ງຊາດ, ໂດຍການເຮັດໃຫ້ຄຳລາວກາຍເປັນຫຼັກຊັບຄ້ຳປະກັນອັນໜັກແໜ້ນ, ເພີ່ມຄວາມໝັ້ນຄົງໃຫ້ແກ່ເງິນກີບ, ເພີ່ມສະພາບຄ່ອງ, ລະດົມທຶນ ແລະ ສ້າງພູມຄຸ້ມກັນທາງເສດຖະກິດໃຫ້ແກ່ປະເທດຊາດ. ທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ກ່າວມີຄຳເຫັນວ່າ ພິທີເປີດບໍລິການໂຮງງານກັ່ນຫຼອມວັດຖຸມີຄ່າລາວສາກົນໃນຄັ້ງນີ້ ບໍ່ແມ່ນພຽງແຕ່ການສະເຫຼີມສະຫຼອງຄວາມສຳເລັດຂອງໂຄງການໃດໜຶ່ງ, ແຕ່ມັນຄືສຽງແກແຫ່ງການປະກາດຄວາມພ້ອມທີ່ປະເທດລາວຈະກ້າວຂຶ້ນມີບົດບາດສຳຄັນໃນຕະຫຼາດຄຳ. ຄຳລາວຈະບໍ່ແມ່ນເປັນແຕ່ສິນຄ້າອີກຕໍ່ໄປ, ແຕ່ຈະເປັນຫຼັກຊັບຄ້ຳປະກັນຄ່າເງິນກີບ, ສ້າງຄວາມເຊື່ອໝັ້ນໃຫ້ແກ່ລະບົບເສດຖະກິດມະຫາພາກຂອງຊາດໃຫ້ມີຄວາມໝັ້ນຄົງ. ໂຄງການນີ້ແມ່ນໝາກຜົນອັນສົດໃສຂອງການຫັນເອົາທິດຊີ້ນຳຂອງພັກ ແລະ ລັດຖະບານ ກ່ຽວກັບການຫັນເປັນອຸດສາຫະກຳ ແລະ ທັນສະໄໝ ມາເປັນພາກປະຕິບັດທີ່ພົ້ນເດັ່ນ. ນີ້ຄືຄວາມພາກພູມໃຈອັນສູງສຸດຂອງພວກເຮົາ. ໂຮງງານແຫ່ງນີ້ຈະເປັນຕົວແທນໃຫ້ແກ່ອຸດສາຫະກຳຍຸກໃໝ່ ທີ່ເນັ້ນໃສ່ຄວາມທັນສະໄໝ ແລະ ໄປຕາມທິດທີ່ຍືນຍົງ. ນີ້ຄືຕົວແບບທີ່ຢັ້ງຢືນມາດຕະຖານອຸດສາຫະກຳຂອງລາວ ໃນການກ້າວໄປສູ່ລະດັບສາກົນແບບສະຫງ່າງາມ, ທ່ານ ມະໄລທອງ ກົມມະສິດ ກ່າວ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.